2026. ງານດັ່ງກ່າວໄດ້ຈັດຂຶ້ນທີ່ບ້ານວຽງຄຳ ເປັນກຽດເຂົ້າຮ່ວມຂອງທ່ານນາງ ຈັນສະໄໝ ແກ້ວມະນີວົງ ຮອງເລຂາພັກເມືອງ, ຜູ້ຊີ້ນຳການເມືອງ, ແນວຄິດພັກ, ພະນັກງານ, ທ່ານ ສົມເພັດ ວັນນະວົງ ຄະນະຮັບຜິດຊອບຊົນເຜົ່າກຶມໂມະ, ທ່ານ ຈ່ອຍເພັດ ແສນທຳມະຂັນ ນາຍບ້ານບ້ານນາຫ້ອມ, ມີຄະນະນຳຂັ້ນແຂວງ, ຂັ້ນເມືອງ, ນາຍບ້ານ, ແຂກຖືກເຊີນ ຕະຫຼອດຮອດປະຊາຊົນພາຍໃນບ້ານເຂົ້າຮ່ວມ. ໃນພິທີຕາງໜ້າຊົນເຜົ່າກຶມໂມະກໍໄດ້ຫວນຄືນປະຫວັດຄວາມເປັນມາຂອງເຜົ່າກຶມໂມະໂດຍຫຍໍ້. ເຜົ່າກຶມໂມະເປັນເຜົ່າໜຶ່ງທີ່ນອນຢູ່ໃນວົງຄະນະຍາດແຫ່ງຊາດລາວ. ເຜົ່າກຶມໂມະກໍຄ້າຍຄືກັນກັບບັນດາເຜົ່າທີ່ມີເຊື້ອສາຍພົວພັນກັບຊົນຊາດຂອມ ໄດ້ຍົກຍ້າຍມາຕັ້ງຖິ່ນຖານຢູ່ເຂດໃຈກາງສຸວັນນະພູມ. ສຳລັບຊົນເຜົ່າກຶມໂມະໄດ້ດຳລົງຊີວິດຢູ່ບັນດາແຂວງພາກເໜືອລົງຮອດແຂວງຄຳມ່ວນ. ເຜົ່າກຶມໂມະມີພາສາປາກເວົ້າເປັນຂອງຕົນເອງ ແລະ ຍຶດຖືຮີດຄອງປະເພນີຂອງເຜົ່າ. ເຜົ່າກຶມໂມະໄດ້ຖືເອົາບຸນເກລີ ຫຼື ບຸນເຕັດນຶມ ບຸນປົດປີ ໝາຍຄວາມວ່າເປັນບຸນສົ່ງທ້າຍປີເກົ່າຕ້ອນຮັບປີໃໝ່ຂອງຊົນເຜົ່າ. ໂອກາດນີ້, ທ່ານນາຍບ້ານບ້ານວຽງຄຳໄດ້ຜ່ານບົດສະຫຼຸບການຈັດຕັ້ງປະຕິບັດວຽກງານຂອງບ້ານວຽງຄຳ ເມືອງຫຼວງນ້ຳທາ ໄດ້ເປັນເຈົ້າພາບຈັດງານບຸນເກລີປີ 2026. ບ້ານວຽງຄຳມີປະຊາກອນທັງໝົດ 1,456 ຄົນ, ຍິງ 703 ຄົນ, ມີ 260 ຫຼັງຄາເຮືອນ, ມີຫຼາຍຊົນເຜົ່າດຳລົງຊີວິດຮ່ວມກັນ. ສຳລັບເຜົ່າກຶມໂມະກວມເອົາ 38 ສ່ວນຮ້ອຍ. ພໍ່ແມ່ປະຊາຊົນພາຍໃນບ້ານໄດ້ຖືເອົາການພັດທະນາເສດຖະກິດສັງຄົມຂອງບ້ານ, ຂອງຄອບຄົວ, ເປັນຕົ້ນແມ່ນການປູກຝັງລ້ຽງສັດ ແລະ ການຄ້າຂາຍ. ປະຊາຊົນພາຍໃນບ້ານມີເນື້ອທີ່ນາ 50 ເຮັກຕາ, ເນື້ອທີ່ປູກຢາງພາລາ 450 ເຮັກຕາ, ເນື້ອທີ່ປູກໝາກໄມ້ ແລະ ພືດກະສິກຳຕ່າງໆ 27 ເຮັກຕາ, ລ້ຽງສັດໃຫຍ່ ແລະ ສັດນ້ອຍ ແລະ ຄ້າຂາຍຕື່ມອີກ. ການຈັດງານບຸນເກລີໃນຄັ້ງນີ້ ເພື່ອເປັນການສົ່ງເສີມວັດທະນະທຳຊົນເຜົ່າກຶມໂມະ ຕິດພັນກັບການທ່ອງທ່ຽວ ແລະ ຊຸກຍູ້ສົ່ງເສີມຮີດຄອງປະເພນີວັດທະນະທຳອັນດີງາມ ທີ່ເຄີຍປະຕິບັດສືບທອດກັນມາ ແຕ່ໄດ້ເກີດມີຊົນເຜົ່າກຶມໂມະຢູ່ແຜ່ນດິນຂອງ ສປປ ລາວ ແລະ ເປັນການເຕົ້າໂຮມຄວາມສາມັກຄີຂອງບັນດາເຜົ່າມາໄດ້ຫຼາຍຮ້ອຍປີ. ບຸນເກລີໄດ້ກາຍເປັນປາງບຸນໃຫຍ່ຂອງເຜົ່າ ຫຼື ເອີ້ນວ່າ ງານບຸນປີໃໝ່ຂອງຊົນເຜົ່າກຶມໂມະ ທີ່ເຄີຍສືບທອດກັນມາແຕ່ບູຮານນະການຈົນເຖິງປັດຈຸບັນ. ພ້ອມນັ້ນ, ພາຍໃນງານຍັງໄດ້ມີກິດຈະກຳຫຼາຍຢ່າງ, ໂດຍສະເພາະແມ່ນການສູ່ຂວັນມັດແຂນໃຫ້ເຖົ້າແກ່ແນວໂຮມ, ກິນເຫຼົ້າໄຫຕາມຮີດຄອງ, ຊົມສິລະປະວັນນະຄະດີຂອງບ້ານ ແລະ ມ່ວນຊື່ນຕາມຮີດຄອງປະເພນີຢ່າງມ່ວນຊື່ນ. ຈາກນັ້ນໄດ້ມອບໃບກຽດຕິຄຸນໃຫ້ກຸ່ມກອງ ແລະ ບຸກຄົນທີ່ໄດ້ອຸປະຖຳວັດຖຸປັດໄຈເຂົ້າໃນງານຕື່ມອີກ. ເພື່ອເປັນການອະນຸລັກຮັກສາ ແລະ ສົ່ງເສີມຮີດຄອງປະເພນີວັດທະນະທຳອັນດີງາມຂອງທ້ອງຖິ່ນໃຫ້ຍືນຍົງຕະຫຼອດໄປ, ດັ່ງນັ້ນ ບ້ານນາຈານ ກຸ່ມບ້ານທີ 2 ເມືອງສຸຂຸມາ ແຂວງຈຳປາສັກ ໄດ້ຈັດງານບຸນປະເພນີໄຂປະຕູເລົ້າເຂົ້າປະຈຳປີ 2026 ຂຶ້ນຢ່າງເປັນທາງການ ທີ່ສາລາໂຮງທຳວັດບ້ານ ໂດຍການເຂົ້າຮ່ວມເປັນປະທານຂອງທ່ານ ບົວລຽນ ເຜີຍບຸນຊຸມ ຮອງປະທານຄະນະກຳມະການປົກຄອງເມືອງສຸຂຸມາ, ຜູ້ຊີ້ນຳຂົງເຂດວັດທະນະທຳສັງຄົມ, ມີພະເຖລາອະນຸເຖລະ ທ່ານ ສຸລິວົງ ແກ້ວວັນເພັງ ຫົວໜ້າຄະນະໂຄສະນາອົບຮົມເມືອງ, ທ່ານ ຄຸດທະວົງ ວົງຄຳຈັນ ຫົວໜ້າຫ້ອງການວັດທະນະທຳ ແລະ ການທ່ອງທ່ຽວເມືອງ, ພ້ອມດ້ວຍຄະນະປະທານກຸ່ມບ້ານ, ຫົວໜ້າຮອງຫ້ອງການ, ນາຍບ້ານ, ຄູອາຈານ, ນັກຮຽນ ແລະ ພໍ່ແມ່ປະຊາຊົນພາຍໃນບ້ານເຂົ້າຮ່ວມ. ໃນພິທີ ທ່ານ ຄຳຫວັນ ຈິດຈະດາ ຮອງເລຂາຄະນະພັກຮາກຖານກຸ່ມບ້ານທີ 2 ໄດ້ຂຶ້ນຜ່ານປະຫວັດຄວາມເປັນມາຂອງບຸນໄຂປະຕູເລົ້າເຂົ້າ, ໂດຍທ່ານໃຫ້ຮູ້ວ່າ ບຸນປະເພນີນີ້ແມ່ນໄດ້ຈັດຂຶ້ນເປັນປະຈຳທຸກໆປີໃນມື້ຂຶ້ນ 3 ຄ່ຳເດືອນ 3 ລາວ, ເຊິ່ງເປັນຮີດຄອງທີ່ສືບທອດກັນມາແຕ່ບູຮານນະການ. ພາຍຫຼັງສຳເລັດການເກັບກ່ຽວ ແລະ ນຳເຂົ້າຂຶ້ນເລົ້າແລ້ວ, ຊາວບ້ານຈະປິດປະຕູເລົ້າເຂົ້າໄວ້ຢ່າງແໜ້ນໜາ ແລະ ຈະບໍ່ມີການໄຂເອົາເຂົ້າອອກມາບໍລິໂພກ ຈົນກວ່າຈະຮອດມື້ສັນວັນດີ, ມື້ຂຶ້ນ 3 ຄ່ຳເດືອນ 3 ຖືວ່າເປັນມື້ກົບບໍ່ມີປາກ, ນາກບໍ່ມີກົ້ນ, ກິນບໍ່ບົກ, ຈົກບໍ່ແຫ້ງ. ການໄຂປະຕູເລົ້າເຂົ້າໃນມື້ນີ້ ເພື່ອເປັນຄວາມສິລິມົງຄຸນໃຫ້ຄອບຄົວມີຢູ່ມີກິນ, ສຸຂະພາບແຂງແຮງ ແລະ ຖືເປັນການສະແດງຄວາມກະຕັນຍູຕໍ່ແມ່ໂພສົບ. ໂອກາດນີ້ ທ່ານ ບົວລຽນ ເຜີຍບຸນຊຸມ ກໍໄດ້ກ່າວເປີດພິທີຢ່າງເປັນທາງການ, ພ້ອມທັງໃຫ້ກຽດລັ່ນຄ້ອງເກົ້າບາດ ເພື່ອເປັນນິມິດໝາຍອັນດີງາມ. ນອກນັ້ນ, ພາຍໃນງານຍັງມີການຮັບຊົມການສະແດງສິລະປະວັນນະຄະດີ ຈາກນ້ອງນ້ອຍນັກຮຽນຊັ້ນປະຖົມ ແລະ ມັດທະຍົມບ້ານນາຈານ ທີ່ສ້າງບັນຍາກາດໃຫ້ມີຄວາມເບີກບານມ່ວນ. ໂດຍເຫັນໄດ້ເຖິງຄວາມສຳຄັນ ແລະ ຄວາມຈຳເປັນຂອງການບໍລິການພໍ່ແມ່ປະຊາຊົນໃຫ້ທົ່ວເຖິງ ແລະ ພຽງພໍຢູ່ທີ່ໂຮງໝໍເມືອງຫາດຊາຍຟອງ, ໂດຍສະເພາະຫ້ອງນ້ຳສາທາລະນະທີ່ຍັງມີຄວາມຕ້ອງການ. ດັ່ງນັ້ນ, ມາໃນວັນທີ 23 ມັງກອນ 2026 ຄະນະອົງການພຸດທະສາສະໜາສຳພັນລາວເມືອງ ຮ່ວມກັບອຳນາດການປົກຄອງເມືອງຫາດຊາຍຟອງ ພ້ອມດ້ວຍເຈົ້າພາບເຈົ້າສັດທາ ແລະ ອອກຕົນຍາດໂຍມ ຈຶ່ງໄດ້ພ້ອມກັນມອບປັດໄຈ ພ້ອມທັງເຮັດພິທີລົງເສົາເອກ ສ້າງຫ້ອງນ້ຳສາທາລະນະສຸກຂອງເມືອງຫາດຊາຍຟອງຂຶ້ນຢ່າງເປັນທາງການ, ໂດຍໄດ້ຮັບຄວາມເມດຕາເຂົ້າຮ່ວມ ແລະ ເປັນປະທານພິທີໂດຍພະອາຈານ ບຸນສີ ແສນສຸນທອນ ປະທານອົງການພຸດທະສາສະໜາສຳພັນລາວເມືອງຫາດຊາຍຟອງ, ພະອາຈານ ປານັດດາ ທັດສະພອນ ເຈົ້າອະທິການວັດປ່າຄວາຍແດງ, ພ້ອມດ້ວຍພະສົງຈາກຄະນະອົງການພຸດທະສາສະໜາສຳພັນລາວເມືອງ, ຝ່າຍຄາລະວາດເຂົ້າຮ່ວມໂດຍ ທ່ານ ທະນົງສິນ ແສງພະວົງ ປະທານຄະນະກຳມະການປົກຄອງເມືອງຫາດຊາຍຟອງ, ພ້ອມດ້ວຍການນຳເມືອງ, ຫົວໜ້າ, ຮອງຫົວໜ້າຫ້ອງການ, ຕະຫຼອດຮອດເຈົ້າພາບເຈົ້າສັດທາ ແລະ ຊາວພຸດບໍລິສັດທັງຫຼາຍເຂົ້າຮ່ວມ. ໂຄງການກໍ່ສ້າງຫ້ອງນ້ຳໂຮງໝໍເມືອງຄັ້ງນີ້ ແມ່ນຈັດຕັ້ງຂຶ້ນຕາມຄວາມຮຽກຮ້ອງຕ້ອງການຂອງໂຮງໝໍເມືອງທີ່ສະເໜີເຖິງອົງການພຸດທະສາສະໜາສຳພັນລາວເມືອງ, ໂດຍມີຄວາມຕ້ອງການຢາກຈະສ້າງຫ້ອງນ້ຳເພີ່ມເຕີມ ເພື່ອບໍລິການປະຊາຊົນທີ່ມາໃຊ້ບໍລິການຢູ່ຫ້ອງນ້ຳໃຫ້ມີຄວາມພຽງພໍ. ເມື່ອເຫັນໄດ້ເຖິງຄວາມສຳຄັນດັ່ງກ່າວ, ທາງອົງການພຸດທະສາສະໜາສຳພັນລາວເມືອງ ຮ່ວມກັບຄະນະສົງທົ່ວເມືອງ ຈຶ່ງໄດ້ພ້ອມພຽງກັນລະດົມວັດຖຸປັດໄຈຈາກສັດທາຍາດໂຍມ ເພື່ອຮ່ວມກັນສົມທົບທຶນສ້າງໃຫ້ສຳເລັດຕາມແຜນການ ແລະ ໃຫ້ໃຊ້ປະໂຫຍດຢ່າງສູງສຸດ. ທີ່ສຳຄັນໃນມື້ລົງເສົາເອກການກໍ່ສ້າງຢ່າງເປັນທາງການ, ພະອາຈານ ປານັດດາ ທັດສະພອນ ພ້ອມດ້ວຍຄະນະບໍລິຫານງານອົງການພຸດທະສາສະໜາສຳພັນລາວເມືອງ ແລະ ເຈົ້າພາບເຈົ້າສັດທາ ຍັງໄດ້ພ້ອມກັນສົມທົບທຶນຖວາຍໃຫ້ໂຮງໝໍເມືອງສ້າງຫ້ອງນ້ຳໃນເບື້ອງຕົ້ນ 154 ລ້ານກວ່າກີບ. ສະນັ້ນແລ້ວ ທາງຄະນະ ອພສ ຈຶ່ງໄດ້ຕົກລົງເຫັນດີກັນ ຂົນຂວາຍປັດຈຸປັດໄຈ ເພື່ອຈະໄດ້ມາສ້າງຫ້ອງນ້ຳສຸຂະທີ່ໂຮງໝໍເມືອງຫາດຊາຍຟອງ ເພື່ອຈະໄດ້ອຳນວຍຄວາມສະດວກໃຫ້ແກ່ຄົນເຈັບທີ່ວ່າມາໃຊ້ບໍລິການໃນສະຖານທີ່ແຫ່ງນັ້ນ. ສະນັ້ນຈຶ່ງຂໍຖືໂອກາດນີ້ຈະເລີນພອນທ່ານສາທຸຊົນພຸດທະບໍລິສັດທັງຫຼາຍ ຮ່ວມບຸນກຸສົນນຳກັນຕາມກຳລັງແຫ່ງສັດທາດ້ວຍເທີ້ນ. ນອກນີ້, ດຣ ແສງທິບ ໄຊຍະສານ ຫົວໜ້າຫ້ອງການສາທາລະນະສຸກເມືອງ, ຜູ້ອຳນວຍການໂຮງໝໍເມືອງຫາດຊາຍຟອງ ກໍໄດ້ໃຫ້ສຳພາດວ່າ, ປັດຈຸບັນໂຮງໝໍເມືອງຫາດຊາຍຟອງພວມພັດທະນາພື້ນຖານໂຄງລ່າງ, ໂດຍສະເພາະຕຶກອາຄານບໍລິການປິ່ນປົວຄົນເຈັບ, ເສັ້ນທາງ ແລະ ອື່ນໆ. ທີ່ສຳຄັນຍັງໄດ້ຮັບຄວາມເມດຕາຈາກອົງການພຸດທະສາສະໜາສຳພັນລາວເມືອງ ຊ່ວຍລະດົມທຶນຈາກສັດທາຍາດໂຍມຜູ້ທີ່ເຫຼື້ອມໃສໃນພຸດທະສາສະໜາ ເພື່ອຊ່ວຍສ້າງຫ້ອງນ້ຳໃຫ້ໂຮງໝໍເມືອງ, ເຊິ່ງເປັນອີກໂຄງການໜຶ່ງທີ່ສຳຄັນທີ່ຈະຊ່ວຍຍົກລະດັບການບໍລິການປະຊາຊົນຢູ່ພາຍໃນໂຮງໝໍໃຫ້ດີຂຶ້ນຕື່ມອີກ. ເຈົ້າ, ມື້ນີ້ກໍເປັນມື້ທີ່ມີຄວາມໝາຍຄວາມສຳຄັນຢ່າງຍິ່ງເນາະ ທີ່ພວກເຮົາເອງໄດ້ມີການຕັ້ງເສົາເພື່ອກໍ່ສ້າງຫ້ອງນ້ຳຄົນເຈັບຢູ່ທີ່ໂຮງໝໍເມືອງຫາດຊາຍຟອງແຫ່ງນີ້ເຈົ້າເນາະ. ສຳລັບໂຄງການຂອງພວກເຮົາໃນການກໍ່ສ້າງນີ້ກໍເພື່ອເປັນການສ້າງຫ້ອງນ້ຳສາທາລະນະໃຫ້ກັບຄົນເຈັບທີ່ມາໃຊ້ບໍລິການຢູ່ທີ່ໂຮງໝໍເມືອງຂອງພວກເຮົາ ເພື່ອອຳນວຍຄວາມສະດວກ ແລະ ກະເປັນທາງການຍົກລະດັບການບໍລິການຢູ່ທີ່ໂຮງໝໍຂອງພວກເຮົາເນາະ. ເຊິ່ງຕະຫຼອດໄລຍະເວລາຜ່ານມາ ພວກເຮົາເອງກໍໄດ້ເລັງເຖິງການພັດທະນາຂອງໂຮງໝໍຂອງພວກເຮົາມາໂດຍຕະຫຼອດເນາະ ແລະ ກະໃນປັດຈຸບັນນີ້ເນາະ ກໍເລີ່ມມີການກໍ່ສ້າງ ໂຄງການກໍ່ສ້າງຫ້ອງນ້ຳນີ້ ກໍຖືວ່າເປັນໂຄງການທີ່ມີຄວາມໝາຍຄວາມສຳຄັນຫຼາຍ ໃນການທີ່ຈະຊ່ວຍ ໃນການທີ່ຈະອຳນວຍຄວາມສະດວກໃຫ້ກັບຄົນເຈັບທີ່ມາໃຊ້ບໍລິການຂອງພວກເຮົາເນາະ. ໃນລາຍລະອຽດໃນການກໍ່ສ້າງນີ້ແມ່ນຈະໃຊ້ເວລາທັງໝົດຢູ່ທີ່ 2 ເດືອນດ້ວຍກັນເນາະ 2 ຫາ 3 ເດືອນ. ແລ້ວຈຳນວນຫ້ອງນ້ຳທີ່ກໍ່ສ້າງທັງໝົດມີຢູ່ຈຳນວນທັງໝົດ 10 ຫ້ອງ ແລະ ໃນ 10 ຫ້ອງນີ້ກໍຈະແບ່ງເປັນຫ້ອງນ້ຳຊາຍສີ່ຫ້ອງ, ຫ້ອງນ້ຳຍິງສີ່ຫ້ອງ ແລະ ກໍຈະມີຫ້ອງນ້ຳຂອງແມ່ມານເນາະ ແລ້ວກໍຈະມີຄົນເຈັບທີ່ເປັນຄົນເຈັບພິການເນາະ. ເຊິ່ງວ່າການກໍ່ສ້າງທັງໝົດ ມູນຄ່າທັງໝົດຢູ່ທີ່ 350 ລ້ານ ແລະ ໃນນີ້ເອງເນາະ ທຶນຕ່າງໆແມ່ນເປັນການລະດົມທຶນຈາກທາງ ເຮົາເອງກໍໄດ້ສະເໜີເນາະ ໄປທາງ ອພສ ເມືອງພວກເຮົາ ແລ້ວກໍເປັນທາງອອກຕົນຍາດໂຍມຕ່າງໆ ທີ່ຮ່ວມສົມທົບໃນການກໍ່ສ້າງທັງໝົດນະເຈົ້າເນາະ. ໃນໂອກາດທີ່ທ່ານ ທະນົງສິນ ແສງພະວົງ ໄດ້ເຂົ້າຮ່ວມພິທີມອບຮັບປັດໄຈ ແລະ ລົງເສົາເອກເລີ່ມການກໍ່ສ້າງຫ້ອງນ້ຳດັ່ງກ່າວ, ທ່ານກໍໄດ້ມີຄຳເຫັນວ່າ ປັດຈຸບັນການພັດທະນາເສດຖະກິດ ແລະ ພື້ນຖານໂຄງລ່າງຂອງເມືອງຫາດຊາຍຟອງແມ່ນມີຫຼາຍໂຄງການ, ຈຶ່ງເຮັດໃຫ້ງົບປະມານມີຄວາມຈຳກັດ. ສະນັ້ນ, ເພື່ອໄດ້ຮັບຄວາມເມດຕາຈາກອົງການພຸດທະສາສະໜາສຳພັນລາວເມືອງ ຊ່ວຍລະດົມທຶນນຳມາກໍ່ສ້າງໂຄງການດັ່ງກ່າວ, ແມ່ນເຫັນວ່າເປັນຄວາມເມດຕາຢ່າງສູງ ທີ່ຈະຊ່ວຍພັດທະນາຂະແໜງສາທາລະນະສຸກເມືອງ, ໂດຍສະເພາະການບໍລິການຢູ່ໃນໂຮງໝໍເມືອງ ໃຫ້ມີຄວາມສະດວກສະບາຍ ແລະ ສາມາດຕອບສະໜອງປະຊາຊົນໄດ້ພຽງພໍ ແລະ ນອກຈາກຖວາຍປັດໄຈໃນຄັ້ງນີ້ແລ້ວ, ອົງການພຸດທະສາສະໜາສຳພັນລາວເມືອງ ຮ່ວມກັບອົງການປົກຄອງເມືອງຫາດຊາຍຟອງ ຍັງຈະໄດ້ຈັດງານບຸນໃຫຍ່ ບຸນຜ້າປ່າສາມັກຄີ ຢູ່ວັດປ່າຄວາຍແດງ ເພື່ອສົມທົບທຶນສ້າງຫ້ອງນ້ຳດັ່ງກ່າວໃຫ້ສຳເລັດ. ອາດຕະມາພາບພະອາຈານ ປານະດາ ທັດສະພອນ ຂໍຈະເລີນພອນເຊີນທ່ານສາທຸຊົນພຸດທະບໍລິສັດທັງຫຼາຍ ຜູ້ຢູ່ໃກ້ ແລະ ຢູ່ໄກ ທັງພາຍໃນ ແລະ ຕ່າງປະເທດ ຮ່ວມບຸນຜ້າປ່າສາມັກຄີ ຂອງຄະນະ ອພສ ເມືອງຫາດຊາຍຟອງ ໂດຍມີຍາທ່ານໃຫຍ່ ບຸນສີ ແສນສຸນທອນ ເປັນປະມຸກປະທານໃນງານບຸນໃນຄັ້ງນີ້ ເພື່ອຈະໄດ້ຈັດງານລະດົມທຶນເຂົ້າໃນການກໍ່ສ້າງໂຮງໝໍທີ່ເມືອງຫາດຊາຍຟອງ. ຂໍຖືໂອກາດນີ້ຈະເລີນພອນແຈ້ງຂ່າວເປົ່າບຸນ ໃນຄັ້ງວັນທີ 5 ເດືອນກຸມພາ ກົງກັບວັນພະຫັດ ແມ່ນມື້ຮັ່ງຫາກະກຽມ ແລະ ວັນທີ 6 ເດືອນກຸມພາ ກົງກັບວັນສຸກ ແມ່ນພິທີຕັກບາດຢາດນ້ຳຖວາຍທານ ແລະ ເວລາ 9 ໂມງ 9 ນາທີ ແມ່ນພິທີແຫ່ຕົ້ນຜ້າປ່າສາມັກຄີ ເຂົ້າສູ່ສາລາໂຮງທຳ ຢູ່ທີ່ວັດປ່າຄວາຍແດງ ບ້ານຄວາຍແດງ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ສະນັ້ນ ຂໍຖືໂອກາດນີ້ຈະເລີນພອນເຊີນທ່ານສາທຸຊົນພຸດທະບໍລິສັດທັງຫຼາຍ ຮ່ວມບຸນຮ່ວມກຸສົນນຳກັນ ເພື່ອຂົນຂວາຍເຕົ້າໂຮມແຮງສາມັກຄີ ລະດົມປັດໄຈເຂົ້າໃນການກໍ່ສ້າງໂຮງໝໍ ທີ່ເມືອງຫາດຊາຍຟອງ ໂດຍມີປະທານ ອພສ ພ້ອມດ້ວຍຄະນະ ອພສ ທັງ 22 ພະອົງ ແລະ ຄະນະເຈົ້າອະທິການວັດທັງ 91 ວັດ ພ້ອມດ້ວຍອຳນາດການປົກຄອງ ການຈັດຕັ້ງຂັ້ນເມືອງ ຮ່ວມກັບແນວລາວສ້າງຊາດ ຮ່ວມກັບການຈັດຕັ້ງບ້ານ 60 ໝູ່ບ້ານ. ສະນັ້ນ ຂໍຖືໂອກາດນີ້ຈະເລີນພອນເຊີນຮ່ວມບຸນນຳກັນ ຕາມກຳລັງແຮງສັດທາ. ຂໍຈະເລີນພອນ. ງານບຸນຜ້າປ່າສາມັກຄີຄັ້ງນີ້ແມ່ນຈະໄດ້ຈັດຂຶ້ນເປັນເວລາ 2 ວັນ ຄືວັນທີ 5 ຫາ 6 ກຸມພາ 2026 ເຊິ່ງຖືວ່າເປັນບຸນໃຫຍ່ຂອງເມືອງຫາດຊາຍຟອງ ທີ່ຈະໄດ້ເຕົ້າໂຮມຄວາມສາມັກຄີທົ່ວເມືອງ ຮ່ວມທຳບຸນເພື່ອສົມທົບທຶນຕາມກຳລັງສັດທາ ຄົນລະເລັກລະໜ້ອຍ ຊ່ວຍກັນສ້າງລະບົບສາທາລະນະສຸກຢູ່ພາຍໃນເມືອງ ໃຫ້ມີຄວາມສະດວກສະບາຍ ແລະ ໄດ້ໃຊ້ປະໂຫຍດຮ່ວມກັນ. ພາບບັນຍາກາດກຸຕິຫຼັງໃໝ່ທີ່ທ່ານຜູ້ຊົມເຫັນນີ້ ແມ່ນໃຊ້ເວລາລົງມືການກໍ່ສ້າງມາຮອດປັດຈຸບັນເປັນເວລາເກືອບ 1 ປີເຕັມ, ເປັນກຸຕິອາຄານສອງຊັ້ນ, ຕົບແຕ່ງພາຍນອກໃຫ້ມີຄວາມສວຍງາມ ໃນຮູບແບບກຸຕິລາຍສີໄມ້. ປັດຈຸບັນແມ່ນພວມກໍ່ສ້າງຈະສຳເລັດ 100 ສ່ວນຮ້ອຍ, ເຫຼືອພຽງແຕ່ຕົບແຕ່ງພາຍໃນ ແລະ ວຽກລາຍລະອຽດພຽງເລັກນ້ອຍ. ສະນັ້ນ, ເພື່ອເຮັດໃຫ້ກຸຕິຫຼັງໃໝ່ນີ້ມີຄວາມເປັນສິລິມົງຄຸນ ແລະ ຂົນຂວາຍວັດຖຸປັດໄຈ ຫຼື ສົມທົບທຶນຈາກອົກຕົນຍາດໂຍມຊາວພຸດທະສາສະນິກະຊົນ ເພື່ອນຳມາສືບຕໍ່ສ້າງໃຫ້ສຳເລັດເສັດສິ້ນ, ທາງວັດຈຶ່ງຈະໄດ້ຈັດງານບຸນໃຫຍ່ຂຶ້ນ ຕ້ອນຮັບປີໃໝ່ 2026 ຄື ບຸນຜ້າປ່າສາມັກຄີ ແລະ ຍົກຍໍສໍຟ້າໃສ່ກຸຕິຫຼັງໃໝ່ນີ້, ໂດຍຈະຈັດຂຶ້ນໃນລະຫວ່າງວັນທີ 24 ຫາ 25 ມັງກອນທີ່ຈະມາເຖິງນີ້, ເຊິ່ງໃນມື້ທຳອິດ ວັນທີ 24 ມັງກອນ ແມ່ນຈະເປັນມື້ຮັ່ງຫາກະກຽມ ແລະ ໃນຕອນບ່າຍ ເວລາ 14 ໂມງ 30 ນາທີ ແມ່ນຈະໄດ້ນຳພາອອກຕົນຍາດໂຍມຊາວພຸດ ແຫ່ກອງຜ້າປ່າສາມັກຄີເຂົ້າສູ່ວັດ. ສ່ວນຕອນແລງເວລາ 16 ໂມງ ແມ່ນຈະໄດ້ມີພິທີສູດປະລິຕະມົງຄຸນ ແລະ ຄົບງັນຕາມປະເພນີ. ພິເສດປີນີ້ ໄດ້ນຳເອົາວົງດົນຕີດາວເໜືອມາສະແດງສ້າງຄວາມເບີກບານມ່ວນຊື່ນ ໃຫ້ພໍ່ແມ່ພີ່ນ້ອງປະຊາຊົນທີ່ໃກ້ ແລະ ໄກ ໄດ້ມາຮ່ວມມ່ວນຊື່ນ. ຕໍ່ມາໃນມື້ທີສອງ ວັນທີ 25 ມັງກອນ ແມ່ນຈະໄດ້ມີພິທີຕັກບາດແດ່ພະສົງສາມະເນນ ຕັ້ງແຕ່ຕອນເຊົ້າ ຈົນກ້າວເຂົ້າສູ່ພິທີຍົກຍໍສໍຟ້າໃສ່ກຸຕິຫຼັງໃໝ່ ແລະ ຖວາຍພັດຕາຫານເພນແດ່ພະສົງ. ຈຶ່ງມາຂໍຂ່າວບຸນຂ່າວກຸສົນ ໃຫ້ແກ່ລູກສິດລູກຫາ ໃຫ້ແກ່ໂຍມພໍ່ໂຍມແມ່ທີ່ເພິ່ນໄດ້ມາສ້າງມາສາກຸຕິຂອງພະອາຈານແພງເພັດ ດວງປັດໄຈ ໃນນາມພະອາຈານອ້າຍ ກໍຖືວ່າໄດ້ກໍ່ສ້າງມາໄດ້ 9 ເດືອນ ກໍຖືໄດ້ສຳເລັດເສັດສິ້ນ ກໍຈະໄດ້ຈັດງານໃນວັນທີ 24 25 ເດືອນ 1 ຫຼືວ່າເດືອນມັງກອນ 2026 ນີ້. ຄັນຊັ້ນຈຶ່ງຂໍເຊີນຊວນອອກຕົນຍາດໂຍມທັງພາຍໃນຕ່າງປະເທດ ມາສະເຫຼີມສະຫຼອງກຸຕິຫຼັງນີ້ ແລະ ເພື່ອຫາລາຍໄດ້ ຈັກສົມທົບທຶນກໍ່ສ້າງພຸດທະສີມານີ້ ກໍສ້າງມາໄດ້ 3 ປີ 4 ປີ ກໍຍັງບໍ່ທັນສຳເລັດເນາະ. ກໍຖືວ່າຄ່າສ້າງໂຄງຫຼັງຄານີ້ ການຕົບແຕ່ງ 150 ລ້ານ, ລູກນິມິດມີເກົ້າລູກ ລູກລະ 20 ລ້ານກີບ, ປະຕູປ່ອງຢ້ຽມພຸດທະສີມາມີແປດປ່ອງ, ປ່ອງລະ 15 ລ້ານກີບ, ແລ້ວກະແທ່ນພະເຈົ້ານີ້ 20 ລ້ານກີບ, ແລ້ວກະເພດານນີ້ສີ່ລັອກ, ລັອກລະ 20 ລ້ານກີບ, ກະໂລປູຊິມນີ້ຈຳນວນ 150 ແກັດ, ສີຄຳຫ້າປ່ອງ, ແລ້ວກະພ້ອມດ້ວຍສີໜ້າສອງດ້ານ, ດ້ານລະ 20 ລ້ານກີບ. ວ່າຊັ້ນກໍຂໍເຊີນຊວນອອກຕົນຍາດໂຍມ ຜູ້ໃຈບຸນໃຈສັດທາທັງພາຍໃນຕ່າງປະເທດ ມາຮ່ວມຕໍ່ຍອດບຸນຍອດກຸສົນ ເປັນເຈົ້າພາບເຈົ້າສັດທານຳພໍ່ແມ່ຄູບາອາຈານ. ຊັ້ນສຸດທ້າຍນີ້ຈຶ່ງຂໍເຊີນຊວນອອກຕົນຍາດໂຍມອີກເທື່ອໜຶ່ງເນາະ ອາດຈະເປັນໂຮງທານ ຈະເປັນປັດຈຸປັດໄຈ ຫຼືວ່າມາສະເຫຼີມສະຫຼອງບຸນໃນຄັ້ງນີ້ ກໍຈະມີການຄົບງັນໃນວັນທີ 24 ນີ້ ແລ້ວກໍຕອນແລງກໍຈະມີແຫ່ຕົ້ນແຫ່ກັນ ຄົບງັນໃນວົງດົນຕີດາວເໜືອ. ຄັນຊັ້ນກໍອອກຕົນຍາດໂຍມຜູ້ໃດທີ່ຢາກມ່ວນຢາກຊື່ນ ຢາກຍົກຍອດເສົາຟ້ານີ້ແມ່ນວັນທີ 25 ເນາະ. ຄັນຊັ້ນກໍຮອດນີ້ກໍຂໍຕາງໜ້າໃຫ້ພໍ່ແມ່ຄູບາອາຈານ ຕາງໜ້າໃຫ້ການຈັດຕັ້ງ ຂໍອວຍພອນໄຊໃຫ້ແກ່ເຈົ້າພາບເຈົ້າສັດທາທີ່ໄດ້ພາກັນມາສ້າງສາມາພັດທະນາໃນຄັ້ງນີ້ ກໍຂໍໃຫ້ມີແຕ່ຄວາມສຸກກາຍ ແລະ ສະບາຍໃຈ ໃຫ້ເປັນຂອງທານແກ້ວຂອງທານທິບ ຕົກນ້ຳຢ່າໄຫຼ ຕົກໄຟຢ່າໄໝ້ ກໍຂໍໃຫ້ມີອາຍຸ ວັນນະ ສຸຂະ ພະລະ ທຸກໆທ່ານທຸກໆຄົນ ໃຫ້ມີໂຊກມີລາບ ໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍ ຄິດສິ່ງໃດ ປາດຖະໜາສິ່ງໃດ ອະທິຖານສິ່ງໃດ ກໍຂໍໃຫ້ເປັນບຸນເປັນກຸສົນ ມີອາຍຸ ວັນນະ ສຸຂະ ພະລະ ໝັ້ນຍືນ. ຂໍຂອບໃຈ ຈະເລີນພອນ ສາທຸ. ສຳລັບກຸຕິຫຼັງໃໝ່ທີ່ສ້າງຂຶ້ນນີ້ ແມ່ນເປັນກຸຕິ ຫຼື ທີ່ພັກອາໄສຂອງພະອາຈານ ແພງເພັດ ດວງປັດໄຈ ໂດຍໄດ້ຮັບວັດຖຸປັດໄຈຈາກອົງຕົນຍາດໂຍມຊາວພຸດ ຖວາຍເປັນເຈົ້າພາບຮ່ວມກັນ ເພື່ອຊ່ວຍສ້າງໃຫ້ສຳເລັດຕາມຄວາມມຸ່ງມາດປາດຖະໜາ ແລະ ໃນມື້ບຸນທີ່ຈະມາເຖິງນີ້ ທາງພະອາຈານເພິ່ນຍັງໄດ້ແຜ່ເມດຕາມາຍັງອອກຕົນຍາດໂຍມ ໄດ້ມາຮ່ວມເປັນເຈົ້າພາບເຈົ້າສັດທາໂຮງທານ ບໍ່ວ່າຈະເປັນພັດຕາຫານ, ນ້ຳປານະ ແລະ ອື່ນໆ ເພື່ອສາມັກຄີກັນ ບໍລິການຜູ້ທີ່ມາທຳບຸນໃຫ້ໄດ້ຮັບຄວາມອີ່ມໜຳສຳລານ. ກ່ອນອື່ນກໍຂໍນອບໄຫວ້ຄຸນພະສີລັດຕະນະໄຕ, ຂໍກາບໄຫວ້ຄຸນພໍ່ແມ່ຄູບາອາຈານ ອົງຜູ້ມີສິນມີທຳ ແລະກະຄູບາອາຈານພະເຖລະອະນຸເຖລະ ແລະກໍຂໍສະແດງຄວາມນັບຖືຮັກແພງມາຍັງຕົນຍາດໂຍມຊາວພຸດທັງຫຼາຍ. ມື້ນີ້ໂອກາດດີທີ່ທັງເຈົ້າພາບເຈົ້າສັດທາເນາະ ທີ່ໄດ້ມາອຸປະຖຳຄ້ຳຊູ ຫຼືວ່າຕອນນີ້ທາງພະອາຈານກໍຈະຂໍແຜ່ສັດທາໂຮງທານ ຫຼືວ່າສັດທາຕົ້ນບາລະມີ ເພື່ອຈະໄດ້ສົມທົບທຶນເຂົ້າໃນການສ້າງສາວັດວາພຸດທະສາສະໜາຂອງເຮົາ, ໂດຍສະເພາະກໍແມ່ນການສ້າງພຸດທະສີມາຢູ່ວັດໄຊສົມບູນຂອງເຮົາ. ເພາະສະນັ້ນແລ້ວກໍຈຶ່ງຂໍເຊີນຊວນອອກຕົນຍາດໂຍມຊາວພຸດທັງຫຼາຍມາເປັນເຈົ້າພາບ, ມາເປັນເຈົ້າສັດທາ, ເປັນຕົ້ນກໍຄືສັດທາໂຮງທານ, ນ້ຳປານະເນາະ, ນ້ຳສົ້ມນ້ຳຫວານ, ຈະເປັນເຂົ້າປຽກເຂົ້າເຝີ, ອາຫານຫວານຄາວຕ່າງໆ ຫຼືວ່າຈະເປັນສັດທາເປັນເຂົ້າຜັດຕ່າງໆກໍດີ ຕາມກຳລັງສັດທາຂອງອົງຕົນຍາດໂຍມທຸກພາກສ່ວນເນາະ ທີ່ໄດ້ມາຮ່ວມອະນຸໂມທະນາ. ຢາກມາຈັບມາຈອງໄດ້ກໍຈະເລີນພອນຕັ້ງແຕ່ມື້ນີ້ເປັນຕົ້ນໄປເນາະ. ທາງພະອາຈານກໍຈະໄດ້ຈົດໄດ້ແຕ້ມ ແລ້ວກໍຈະໄດ້ປະຊາສຳພັນໃຫ້ອອກຕົນຍາດໂຍມທຸກຜູ້ທຸກຄົນ ນັບແຕ່ມື້ນີ້ ວັນນີ້ ນັບແຕ່ເວລານີ້ເນາະ. ມື້ນີ້ກໍຖືວ່າອາຈານເອງກໍມາບອກບຸນເນາະ, ກໍຖືວ່າມື້ນີ້ຕົງກັບວັນທີ 20 ເດືອນ 1 ປີ 2026 ກໍຖືວ່າວັນທີ 24 25 ເນາະ, 24 25 ກໍຖືວ່າເປັນບຸນຍົກຍອດເສົາຟ້າທີ່ວັດໄຊສົມບູນເນາະ, ຫຼັກ 21 ເມືອງໄຊທານີ. ກໍຖືວ່າກຸຕິຂອງພະອາຈານເອງເນາະ ກໍຖືວ່າກໍ່ສ້າງມາກະປະມານເກືອບ 1 ປີ ກະ ກ້ຊິແລ້ວ ກໍຖືວ່າ70%ເນາະ ກໍຖືວ່າມື້ວັນທີ25 ຂໍຊັກຊວນຈະເລີນພອນອອກຕົນຍາດໂຍມ ລູກສິດລູກຫາ ພາຍໃນຕ່າງປະເທດ ຫຼືກໍວ່າຕ່າງແຂວງຕ່າງເມືອງ ຜູ້ທີ່ມີຈິດໃຈໃສສັດທາ ພ້ອມພຽງສ້າງນ້ຳທຳບຸນ ສ້າງບຸນເສີມ ກໍ່ບຸນຕໍ່ ເພິ່ນວ່າ ມີສັດທາມາລາ ກໍຈະເລີນພອນມາຮ່ວມບຸນຮ່ວມກຸສົນ ຍົກຍອດຊໍຟ້າ ຈຳນວນ13 ຍອດ ກໍຖືວ່າມື້ວັນທີ25ເນາະ ຕັກບາດ ຕັກສັງຄະທານ ແລ້ວກໍຖືວ່າຍົກຍອດຊໍຟ້າ ຖືວ່າສົມທົບທຶນສ້າງກຸຕິຫຼັງນີ້ນະ ໃຫ້ສຳເລັດເສັດສິ້ນ ເຫຼືອກໍຈະເປັນສ້າງສິມພຸດທະສີມາຂອງພະອາຈານເພັດ ພຸດທະປັນຍາ ກໍຂໍຈະເລີນພອນ. ທ້າຍສຸດນີ້ອາຈານເອງບໍ່ມີຫຍັງຕອບແທນບຸນຄຸນອອກຕົນຍາດໂຍມ ລູກໆຫຼານໆ ກໍຂໍອວຍພອນໃສ່ອາຍຸວັນນະ ຂໍໃຫ້ອອກຕົນຍາດໂຍມທັງໝົດມີອາຍຸວັນນະ ສຸຂະພະລະຄ້ຳຄູນ ໝັ້ນຍືນປະຕິພານ ທະນະສານສົມບັດ ໝັ້ນຍືນຄ້ຳຄູນ ມີໂຊກມີໄຊໄປທາງໃດ ແຄ້ວຄາດປອດໄພອັນຕະລາຍ ມີໂຊກມີໄຊກ້າວໜ້າ ຕຳແໜ່ງໜ້າທີ່ການງານການເງິນ ສາທຸ. ປັດຈຸບັນຢູ່ພາຍໃນວັດແມ່ນພວມກະກຽມ ແລະ ຕົບແຕ່ງສະຖານທີ່ໃຫ້ມີຄວາມສວຍງາມ, ລວມທັງຄວາມພ້ອມດ້ານຕ່າງໆ ເພື່ອຮອງຮັບ ແລະ ບໍລິການມວນຊົນຊາວພຸດທີ່ຈະມາຮ່ວມທຳບຸນໃນວັນທີ24 ຫາ 25 ມັງກອນທີ່ຈະມາເຖິງນີ້, ເນື່ອງຈາກວ່າໃນແຕ່ລະປີທີ່ຈັດງານບຸນຢູ່ວັດໄຊສົມບູນແຫ່ງນີ້ ຈະມີມວນຊົນຊາວພຸດມາຮ່ວມເປັນຈຳນວນຫຼວງຫຼາຍ ແລະ ມີຄວາມໜາແໜ້ນ. 2025. ກອງປະຊຸມດັ່ງກ່າວໄດ້ໄຂຂຶ້ນໃນວັນທີ22 ມັງກອນ ແລະ ໄດ້ປິດລົງດ້ວຍຜົນສຳເລັດໃນວັນທີ23 ມັງກອນ 2026 ທີ່ນະຄອນຫຼວງວຽງຈັນ, ໂດຍການໃຫ້ກຽດເຂົ້າຮ່ວມເປັນປະທານຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ໂດຍມີທ່ານ ໂພໄຊ ໄຊຍະສອນ ລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ, ພ້ອມດ້ວຍຮອງລັດຖະມົນຕີ, ຄະນະກົມ, ພະແນກແຮງງານ ແລະ ສະຫວັດດີການສັງຄົມແຂວງ, ນະຄອນຫຼວງ, ຄະນະວິຊາການອ້ອມຂ້າງກະຊວງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມດັ່ງກ່າວ, ທ່ານ ໂພໄຊ ໄຊຍະສອນ ໄດ້ລາຍງານຫຍໍ້ກ່ຽວກັບຜົນສຳເລັດຂອງກອງປະຊຸມຄັ້ງນີ້ວ່າ, ກອງປະຊຸມໄດ້ເອກະພາບສູງຕໍ່ຜົນສຳເລັດຂອງການຈັດຕັ້ງປະຕິບັດວຽກງານໃນປີ 2025 ເຊິ່ງສາມາດສັງລວມໄດ້ບາງບັນຫາທີ່ພົ້ນເດັ່ນບາງດ້ານ ຄື ດ້ານການສ້າງ ແລະ ປັບປຸງກົດໝາຍ ແລະ ນິຕິກຳໃຕ້ກົດໝາຍສຳເລັດຕາມແຜນກຳນົດ, ໄດ້ເອົາໃຈໃສ່ປະສານສົມທົບອົງການຈັດຕັ້ງຕ່າງໆຂອງລັດ, ອົງການຈັດຕັ້ງມະຫາຊົນ, ພາກທຸລະກິດສັງຄົມ, ດຳເນີນການພັດທະນາສີມືແຮງງານ ເພື່ອຕອບສະໜອງຄວາມຕ້ອງການຂອງຕະຫຼາດແຮງງານ. ພ້ອມນີ້ຍັງໄດ້ຮ່ວມກັນຕີລາຄາຜົນສຳເລັດ, ຂໍ້ຄົງຄ້າງ, ຄົ້ນຄວ້າກຳນົດມາດຕະຖານ ແລະ ວິທີແກ້ໄຂໃນການຈັດຕັ້ງບັນດາຕົວເລກຄາດໝາຍສູ້ຊົນໃນຕໍ່ໜ້າ. ພ້ອມທັງໄດ້ຄົ້ນຄວ້າປຶກສາຫາລື, ປະກອບຄຳຄິດຄຳເຫັນຕໍ່ວຽກງານວິຊາການຈຳນວນໜຶ່ງ ເພື່ອເປັນການກະກຽມປະຖົມປັດໄຈໃຫ້ແກ່ການຈັດຕັ້ງປະຕິບັດແຜນພັດທະນາໃນປີ 2026 ໂດຍໄດ້ເນັ້ນມາດຕະການແກ້ໄຂ ແລະ ລົງເລິກການແບ່ງຂັ້ນຄຸ້ມຄອງລະຫວ່າງສູນກາງ ແລະ ທ້ອງຖິ່ນ, ອັນໃດກະຊວງຮັບຜິດຊອບ ແລະ ອັນໃດທ້ອງຖິ່ນຕ້ອງເປັນເຈົ້າການ ແລະ ເພີ່ມທະວີຄວາມຮັບຜິດຊອບໃຫ້ຫຼາຍຂຶ້ນ ບົນພື້ນຖານພາລະບົດບາດໃນການແບ່ງຂັ້ນຄຸ້ມຄອງລະຫວ່າງສູນກາງ ແລະ ທ້ອງຖິ່ນ. ພ້ອມນັ້ນຍັງໄດ້ເອົາໃຈໃສ່ປະສານສົມທົບສະຖານພັດທະນາສີມືແຮງງານ, ພັດທະນາສີມືແຮງງານທີ່ເຂົ້າສູ່ຕຳແໜ່ງງານໃໝ່ໃຫ້ໄດ້200,000 ກວ່າຄົນ, ຍິງ90,000 ກວ່າຄົນ, ລື່ນແຜນການປີໜຶ່ງກວ່າເທົ່າໂຕ. ສົມທົບຫົວໜ່ວຍແຮງງານເຮັດການທົດສອບສີມືແຮງງານຕາມມາດຕະຖານສີມືແຮງງານຕາມສາຂາອາຊີບໃນລະດັບຕ່າງໆ ຢູ່ຫົວໜ່ວຍແຮງງານໄດ້498 ຄົນ, ຍິງ177 ຄົນ. ພ້ອມນີ້ຍັງໄດ້ປັບປຸງຫຼັກສູດການຮຽນ, ການຝຶກຕົວຈິງ, ສ້າງຄູຝຶກ, ຄູທົດສອບ, ພັດທະນາປັບປຸງໂຄງລ່າງພື້ນຖານ ແລະ ສະໜອງພາຫະນະອຸປະກອນໃຫ້ແກ່ບັນດາສູນພັດທະນາສີມືແຮງງານຈຳນວນໜຶ່ງ. ໃນນີ້ອັນພົ້ນເດັ່ນແມ່ນໄດ້ຮັບການສະໜັບສະໜູນຈາກ ສປ ຈີນ ໃນການສ້າງສູນພັດທະນາສີມືແຮງງານຢູ່ແຂວງອຸດົມໄຊ, ໄດ້ປັບປຸງກົນໄກການບໍລິການຈັດຫາງານດ້ວຍຫຼາຍຮູບແບບທັງເຊິ່ງໜ້າ ແລະ ອອນລາຍ, ຊຸກຍູ້ໃຫ້ຫົວໜ່ວຍແຮງງານປະກາດຮັບສະໝັກເອງ, ປະສານສົມທົບກັບບັນດາຫົວໜ່ວຍແຮງງານ ແລະ ອົງການປົກຄອງທ້ອງຖິ່ນ, ຈັດການຕະຫຼາດນັດແຮງງານຢ່າງເປັນຂະບວນການຟົດຟື້ນ, ສົ່ງເສີມການຈັດຫາວຽກເຮັດງານທຳເຂົ້າສູ່ຕະຫຼາດແຮງງານພາຍໃນ ແລະ ຕ່າງປະເທດ, ຕິດພັນກັບວາລະແຫ່ງຊາດໄດ້180,000 ກວ່າຄົນ, ຍິງ90,000 ກວ່າຄົນ, ລື່ນແຜນການປີສີ່ເທົ່າໂຕ, ກວດກູ້ລະເບີດບໍ່ທັນແຕກອອກຈາກພື້ນທີ່ທຳການຜະລິດ ແລະ ເຂດຈຸດສຸມພັດທະນາໄດ້3,000 ກວ່າເຮັກຕາ. ພ້ອມນີ້ອັນພົ້ນເດັ່ນແມ່ນໄດ້ຈັດຕັ້ງປະຕິບັດຄຳສັ່ງເລກທີ 18/ນຍ ໂດຍການປັບປຸງຖານຂໍ້ມູນຂຶ້ນທະບຽນແຮງງານຕ່າງປະເທດທີ່ເຂົ້າມາເຮັດວຽກຢູ່ໃນປະເທດລາວດ້ວຍລະບົບທັນສະໄໝ ແລະ ຈັດຕັ້ງປະຕິບັດນັບແຕ່ເດືອນກໍລະກົດຮອດປັດຈຸບັນ ທົ່ວປະເທດສາມາດສ້າງລາຍຮັບໄດ້32 ຕື້ກວ່າກີບ. ຈາກນັ້ນທ່ານ ສອນໄຊ ສີພັນດອນ ຍັງໄດ້ໃຫ້ກຽດໂອ້ລົມຕໍ່ກອງປະຊຸມດັ່ງກ່າວ, ໂດຍກ່ອນອື່ນໝົດທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍ ຕໍ່ຜົນງານຂອງທາງກະຊວງແຮງງານ ແລະ ສະຫວັດດີການສັງຄົມ ໄດ້ສຳເລັດຕາມຄາດໝາຍທີ່ວາງໄວ້. ໃນນີ້ທ່ານຍັງໄດ້ເນັ້ນໜັກໃຫ້ຂະແໜງແຮງງານ ແລະ ສະຫວັດດີການສັງຄົມ ເອົາໃຈໃສ່ສືບຕໍ່ຄົ້ນຄວ້າ, ວາງມາດຕະຖານ ແລະ ຊອກຫາວິທີແກ້ໄຂຢ່າງຈິງຈັງ ເພື່ອໃຫ້ເປັນຮູບປະທຳ, ເພື່ອເຮັດໃຫ້ການພັດທະນາວຽກງານແຮງງານ ແລະ ສະຫວັດດີການສັງຄົມໃນຕໍ່ໜ້າມີປະສິດທິຜົນດີຂຶ້ນ. ພ້ອມທັງຮຽກຮ້ອງມາຍັງຄະນະນຳ ແລະ ພະນັກງານຫຼັກແຫຼ່ງຢູ່ໃນຂົງເຂດແຮງງານ ແລະ ສະຫວັດດີການສັງຄົມ ໃຫ້ເປັນຜູ້ຕັດສິນຜົນໄດ້ຜົນເສຍຂອງການຈັດຕັ້ງປະຕິບັດແນວທາງນະໂຍບາຍຂອງພາກລັດ, ໂດຍສະເພາະແມ່ນນະໂຍບາຍຂົງເຂດແຮງງານ ແລະ ສະຫວັດດີການສັງຄົມ, ຕ້ອງໄດ້ພ້ອມກັນສືບຕໍ່ເພີ່ມທະວີຄວາມເຂົ້າໃຈ, ຄວາມເປັນເຈົ້າການ ແລະ ຄວາມຮັບຜິດຊອບຢ່າງຈິງຈັງ ເພື່ອເສີມຂະຫຍາຍຫົວຄິດປະດິດສ້າງອັນໃໝ່ ແນໃສ່ປັບປຸງພັດທະນາວຽກງານແຮງງານ ແລະ ສະຫວັດດີການສັງຄົມ ໃຫ້ບຸກທະລຸຕອບສະໜອງກັບຄວາມຮຽກຮ້ອງຕ້ອງການຂອງສັງຄົມຢ່າງແທ້ຈິງ. ພິທີໄດ້ຈັດຂຶ້ນໃນວັນທີ 21 ມັງກອນນີ້ ໂດຍການເປັນປະທານຮ່ວມຂອງທ່ານ ວິໄສ ອິນດາລາ ຮອງປະທານສະພາການຄ້າ ແລະ ອຸດສາຫະກຳແຂວງອຸດົມໄຊ, ທ່ານ ອຸ່ນຄຳ ອ່ອນພະຈັນ ຮອງພະແນກອຸດສາຫະກຳ ແລະ ການຄ້າແຂວງອຸດົມໄຊ, ມີຄະນະປະສານງານ ຕະຫຼອດຮອດພະນັກງານວິຊາການເຂົ້າຮ່ວມ. ທ່ານນາງ ຟ້າໃສ ອາສາສະໝັກຈາກອົງການໃຈກ້າ ໄດ້ລາຍງານກ່ຽວກັບບັນດາຜົນງານການເຄື່ອນໄຫວວຽກງານຕ່າງໆ, ໂດຍລວມແມ່ນການພັດທະນາຊຸມຊົນຂອງບັນດາເມືອງຢູ່ແຂວງອຸດົມໄຊ, ເປັນຕົ້ນແມ່ນການພັດທະນາສີມືແຮງງານດ້ານຫັດຖະກຳ, ໂດຍອາໄສພູມປັນຍາຂອງຊາວບ້ານທີ່ເຄີຍມີມູນເຊື້ອມາ, ເຊັ່ນ ການຜະລິດຜ້າຝ້າຍທີ່ມີລວດລາຍ, ຜະລິດຕະພັນຈັກສານ ແລະ ການເຄື່ອນໄຫວວາງສະແດງໃນງານຕ່າງໆ ທັງພາຍໃນ ແລະ ຕ່າງປະເທດ. ຈາກນັ້ນ, ຄະນະປະສານງານໄດ້ພ້ອມກັນປະກອບຄຳເຫັນ ແລະ ສ້າງແຜນການເຄື່ອນໄຫວໃນຕໍ່ໜ້າ. ພິທີໄດ້ມອບໃບຍ້ອງຍໍໃຫ້ແກ່ທ່ານນາງ ຟ້າໃສ ອາສາສະໝັກຈາກອົງການໃຈກ້າ ທີ່ໄດ້ເຄື່ອນໄຫວຊຸກຍູ້ວຽກງານຕ່າງໆ ຮ່ວມກັບສະພາການຄ້າ ແລະ ອຸດສາຫະກຳແຂວງ. ໂອກາດນີ້, ທ່ານ ອຸ່ນຄຳ ອ່ອນພະຈັນ ໄດ້ມີຄຳເຫັນໂອ້ລົມ, ທ່ານໄດ້ຍ້ອງຍໍຊົມເຊີຍທີ່ອົງການໃຈກ້າ ທີ່ໄດ້ສົ່ງອາສາສະໝັກລົງຊຸກຍູ້ ແລະ ພັດທະນາຊຸມຊົນຢູ່ບັນດາເມືອງ ໃນການພັດທະນາຊີວິດການເປັນຢູ່ ເພື່ອສ້າງວຽກເຮັດງານທຳໃຫ້ປະຊາຊົນບັນດາເຜົ່າ. ສຳລັບແຜນໃນຕໍ່ໜ້າ, ຈົ່ງຮ່ວມໃຈກັນສືບຕໍ່ພັດທະນາເຂດຊຸມຊົນ, ນັບມື້ພັດທະນາ ແລະ ກຸ້ມຕົນເອງ, ເພິ່ງຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງນັບມື້ຫຼາຍຂຶ້ນ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 22 ມັງກອນ 2026 ທີ່ເດີ່ນໂຮງຮຽນ ມ.ຕົ້ນ ຊຽງມີ ໂດຍການເປັນປະທານຂອງ ພົນຈັດຕະວາ ບົວພັນ ອິນທະປັນຍາ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງໄຊສົມບູນ, ມີສະຫາຍ ພົມມາ ແກ້ວບົວພາ ກຳມະການພັກແຂວງ, ເລຂາພັກເມືອງ, ມີບັນດາພະແນກການ, ອົງການ, ກົມກອງ, ບັນດາຫ້ອງການທີ່ກ່ຽວຂ້ອງຂອງເມືອງ, ພ້ອມດ້ວຍອຳນາດການປົກຄອງບ້ານ ແລະ ພໍ່ແມ່ປະຊາຊົນເຂົ້າຮ່ວມ. ໃນພິທີໄດ້ຮັບຟັງການຜ່ານບົດລາຍງານການສ້າງຕັ້ງຕາແສງ, ເຊິ່ງໃຫ້ຮູ້ວ່າ ຕາແສງນາໂພ ຕັ້ງຢູ່ບ້ານຊຽງ, ມີເນື້ອທີ່ 36,385 ເຮັກຕາ, ກວມເອົາເນື້ອທີ່ຂອງຫ້າບ້ານ, ມີພົນລະເມືອງ 6,399 ຄົນ, ຍິງ 3,068 ຄົນ, 858 ຄອບຄົວ, 940 ຫຼັງຄາເຮືອນ, ປະກອບມີສາມຊົນເຜົ່າອາໄສຢູ່ຮ່ວມກັນຢ່າງສັນຕິ. ດ້ານໂຄງປະກອບການຈັດຕັ້ງຕາແສງນາໂພປະກອບມີຫ້າໜ່ວຍງານ, ນອກນີ້ດ້ານບຸກຄະລາກອນທັງໝົດ 13 ສະຫາຍ. ຈາກນັ້ນ, ຄະນະຮັບຜິດຊອບສ້າງຕັ້ງຕາແສງໄດ້ຜັດປ່ຽນກັນຂຶ້ນຜ່ານເອກະສານທີ່ສຳຄັນ ເປັນຕົ້ນຂໍ້ຕົກລົງວ່າດ້ວຍການສ້າງຕັ້ງຕາແສງ, ມະຕິຕົກລົງວ່າດ້ວຍການສ້າງຕັ້ງຄະນະພັກຕາແສງ, ມະຕິຕົກລົງວ່າດ້ວຍການບົ່ງຕົວແຕ່ງຕັ້ງເລຂາ, ຮອງເລຂາຄະນະພັກຕາແສງ, ຂໍ້ຕົກລົງວ່າດ້ວຍການແຕ່ງຕັ້ງປະທານ, ຮອງປະທານຄະນະກຳມະການປົກຄອງຕາແສງ, ຂໍ້ຕົກລົງວ່າດ້ວຍການສັບຊ້ອນພະນັກງານບັນດາຫ້ອງການ, ກົມກອງໄປປະຈຳການຢູ່ຕາແສງ, ໂດຍໄດ້ແຕ່ງຕັ້ງສະຫາຍ ຄຳໄມ ສິນດາວົງ ກຳມະການພັກເມືອງ ເປັນເລຂາຄະນະພັກຮາກຖານຕາແສງ, ປະທານຄະນະກຳມະການປົກຄອງຕາແສງນາໂພ, ພັນໂທ ຊົງຢ່າງ ກົງຈິ ຫົວໜ້າພະແນກການເມືອງກອງບັນຊາການປ້ອງກັນຄວາມສະຫງົບເມືອງ ເປັນຮອງເລຂາຄະນະພັກຮາກຖານ, ຮອງປະທານຄະນະກຳມະການປົກຄອງຕາແສງ, ສະຫາຍ ເຊັງ ຊົງ ຍົງທາວ ຫົວໜ້າໜ່ວຍລ້ຽງສັດ ແລະ ການປະມົງ ເປັນຄະນະພັກຮາກຖານ, ທັງເປັນຜູ້ກວດກາ, ຮອງປະທານຄະນະກຳມະການປົກຄອງຕາແສງ, ສະຫາຍ ເກຍຢ່າງ ຈາວາ ເປັນຄະນະພັກຮາກຖານ ແລະ ສະຫາຍ ດາລໍ ໂຊຕູກີ ເປັນຄະນະພັກຮາກຖານ. ໂອກາດນີ້ ພົນຈັດຕະວາ ບົວພັນ ອິນທະປັນຍາ ກໍໄດ້ມີຄຳເຫັນ ແລະ ໂອ້ລົມຕໍ່ພິທີ. ພ້ອມດຽວກັນນີ້ຍັງໄດ້ມອບລົດຈັກສອງຄັນ, ຄອມພິວເຕີໜຶ່ງຊຸດ, ປຣິນເຕີໜຶ່ງເຄື່ອງ ແລະ ເງິນສົດຈຳນວນ 10 ລ້ານກີບຕື່ມອີກ. ຈົ້າ ທ່ານຜູ້ຊົມ ໃນຂ່າວຕໍ່ໄປນີ້ຈະພາທ່ານຜູ້ຊົມມາຕິດຕາມອະດີດເຈົ້າແຂວງແຂວງຫົວພັນ ພ້ອມດ້ວຍຄະນະ ລົງເຄື່ອນໄຫວຢ້ຽມຢາມ ໂອ້ລົມພະນັກງານຫຼັກແຫຼ່ງ ແລະ ເຮັດວຽກຢູ່ທາງເມືອງວຽງໄຊ. ໃນວັນທີ 21 ມັງກອນຜ່ານມາ, ທ່ານ ວົງເພັດ ບຸນມະນີ ເລຂາພັກເມືອງວຽງໄຊ ພ້ອມດ້ວຍພະນັກງານຫຼັກແຫຼ່ງເມືອງວຽງໄຊ ຕ້ອນຮັບການມາຢ້ຽມຢາມ ແລະ ເຮັດວຽກຢູ່ເມືອງວຽງໄຊ ຂອງປະລິນຍາເອກ ຄຳແພງ ໄຊສົມແພງ ອະດີດເຈົ້າແຂວງແຂວງຫົວພັນ ພ້ອມດ້ວຍຄະນະ ຢູ່ທີ່ສະໂມສອນຂອງເມືອງ. ກ່ອນອື່ນ, ທ່ານພ້ອມດ້ວຍຄະນະໄດ້ຮັບຟັງການລາຍງານຫຍໍ້ກ່ຽວກັບການຈັດຕັ້ງປະຕິບັດວຽກງານຮອບດ້ານພາຍໃນເມືອງວຽງໄຊໃນໄລຍະຜ່ານມາ, ໂດຍສະເພາະແມ່ນວຽກງານການພັດທະນາເສດຖະກິດສັງຄົມຂອງເມືອງ. ຈາກນັ້ນ, ອະດີດເຈົ້າແຂວງແຂວງຫົວພັນໄດ້ເນັ້ນໜັກໃຫ້ຄະນະນຳທຸກຂັ້ນຕ້ອງເອົາໃຈໃສ່ສຶກສາອົບຮົມການເມືອງແນວຄິດໃຫ້ພະນັກງານລັດຖະກອນດ້ວຍຫຼາຍຮູບ, ຫຼາຍວິທີໃຫ້ທົ່ວເຖິງ ແລະ ເລິກເຊິ່ງ. ຕ້ອງເປັນແບບຢ່າງໃນການປະຕິບັດກົດລະບຽບພັກ, ກົດໝາຍຂອງລັດໃຫ້ເຂັ້ມງວດ, ສືບຕໍ່ຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດ, ຕິດພັນກັບການແກ້ໄຂປາກົດການຫຍໍ້ທໍ້ໃນສັງຄົມ ໃຫ້ກາຍເປັນຄວາມຮັບຜິດຊອບຂອງທຸກພາກສ່ວນ. ຄະນະພັກແຕ່ລະຂັ້ນຕ້ອງສູ້ຊົນຈັດຕັ້ງປະຕິບັດມະຕິຂອງກອງປະຊຸມໃຫຍ່ຄັ້ງທີ 11 ຂອງອົງຄະນະພັກແຂວງ ໃຫ້ບັນລຸຕາມແຜນທີ່ວາງໄວ້. ສົ່ງເສີມປະຊາຊົນບັນດາເຜົ່າ ຜະລິດເປັນສິນຄ້າຕາມທ່າແຮງຂອງເມືອງ ແລະ ຕາມເງື່ອນໄຂຄວາມສະດວກຂອງແຕ່ລະຄອບຄົວ ເພື່ອທົດແທນການນຳເຂົ້າ, ຈັດຕັ້ງປະຕິບັດເປົ້າໝາຍການພັດທະນາແບບຍືນຍົງ, ສືບຕໍ່ປັບປຸງບັນດາແຫຼ່ງທ່ອງທ່ຽວໃຫ້ມີສີສັນໜ້າທ່ຽວໜ້າຊົມ ເພື່ອດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ເຂົ້າມາທ່ອງທ່ຽວໃຫ້ຫຼາຍຂຶ້ນ, ສືບຕໍ່ປັບປຸງການກໍ່ສ້າງພັກພະນັກງານໃຫ້ມີຄວາມສອດຄ່ອງກັບໜ້າທີ່ວຽກງານຕົວຈິງ ເພື່ອເຮັດໃຫ້ການເຄື່ອນໄຫວວຽກງານມີຄວາມສະດວກ. ນອກນີ້, ສອງກຳລັງ ປກສ ປກຊ ຕ້ອງເຊື່ອມຊຶມ ແລະ ກຳແໜ້ນສີ່ໜ້າທີ່ໃຫຍ່ 26 ແຜນງານຂອງກະຊວງປ້ອງກັນປະເທດວາງອອກ, ເສີມຂະຫຍາຍສາມທາດແທ້ ແລະ ເຈັດມູນເຊື້ອຂອງກຳລັງປ້ອງກັນຄວາມສະຫງົບຂອງປະຊາຊົນ. ເວລາໃດກຳລັງປະກອບອາວຸດຕ້ອງມີຄວາມໜັກແໜ້ນທາງດ້ານການເມືອງແນວຄິດ, ຕ້ອງມີຄວາມຈົງຮັກພັກດີຕໍ່ພັກ, ຕໍ່ປະເທດຊາດ ແລະ ຕໍ່ປະຊາຊົນຢ່າງແທ້ຈິງ, ມີນ້ຳໃຈເສຍສະຫຼະອົດທົນ, ຕ້ອງເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ, ຕ້ອງມີສະຕິລະວັງຕົວ, ສະກັດກັ້ນ ແລະ ຕ້ານທຸກກົນອຸບາຍຫັນປ່ຽນໂດຍສັນຕິຂອງບັນດາອິດທິກຳລັງປໍລະປັກ ແລະ ຕອບຕ້ານທຸກການເຄື່ອນໄຫວຂອງສັດຕູກຸ່ມຄົນບໍ່ຫວັງດີ ເພື່ອເຮັດໃຫ້ບ້ານເມືອງມີຄວາມສະຫງົບ, ເປັນລະບຽບຮຽບຮ້ອຍ, ປະຊາຊົນຮູ້ທາງທຳມາຫາກິນ. ການລົງຢ້ຽມຢາມເມືອງວຽງໄຊຂອງຄະນະໃນຄັ້ງນີ້ ກໍຍ້ອນຄວາມເປັນຫ່ວງເປັນໃຍຈາກພັກລັດ ໃນການພັດທະນາເສດຖະກິດສັງຄົມ ແລະ ຊີວິດການເປັນຢູ່ຂອງປະຊາຊົນໃນເມືອງວຽງໄຊ. ທ່ານນາງ ອຳໄພວອນ ລ້ອມບຸນແພງ ເລຂາທິການສະພາແຫ່ງຊາດ ຕາງໜ້າຄະນະປະຈຳສະພາແຫ່ງຊາດ ໄດ້ຖະແຫຼງຜົນສຳເລັດການດຳເນີນກອງປະຊຸມວິສາມັນຂອງຄະນະປະຈຳສະພາແຫ່ງຊາດ ທີ່ຈັດຂຶ້ນໃນວັນທີ 17 ມັງກອນ 2026. ຜ່ານການຄົ້ນຄວ້າພິຈາລະນາ, ກອງປະຊຸມໄດ້ເຫັນດີເປັນເອກະພາບຕົກລົງຮັບຮອງເອົາດັ່ງນີ້: ໜຶ່ງ, ຮັບຮອງເອົາການສະເໜີຂອງປະທານປະເທດກ່ຽວກັບການຍົກຍ້າຍ ແລະ ແຕ່ງຕັ້ງພະນັກງານການນຳຂັ້ນສູງໄປຮັບໜ້າທີ່ໃໝ່ມີດັ່ງນີ້: ໜຶ່ງ, ຮັບຮອງເອົາການຍົກຍ້າຍທ່ານ ໄຊຊະນະ ໂຄດພູທອນ ກຳມະການສູນກາງພັກ, ຫົວໜ້າອົງການໄອຍະການປະຊາຊົນສູງສຸດ ໄປຮັບໜ້າທີ່ໃໝ່ຢູ່ແຂວງຄຳມ່ວນ. ສອງ, ຮັບຮອງເອົາການແຕ່ງຕັ້ງທ່ານ ພົນຈັດຕະວາ ນາງ ລີວົງ ລາວລີ ກຳມະການສູນກາງພັກ ເປັນຫົວໜ້າອົງການໄອຍະການປະຊາຊົນສູງສຸດ. ສອງ, ຮັບຮອງເອົາການສະເໜີຂອງນາຍົກລັດຖະມົນຕີກ່ຽວກັບການຍົກຍ້າຍ ແລະ ແຕ່ງຕັ້ງພະນັກງານການນຳຂັ້ນສູງໄປຮັບໜ້າທີ່ໃໝ່ມີດັ່ງນີ້: ໜຶ່ງ, ຍົກຍ້າຍທ່ານ ພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ເລຂາທິການສູນກາງພັກ, ຮອງນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ ໄປຮັບໜ້າທີ່ໃໝ່ຢູ່ຫ້ອງວ່າການສູນກາງພັກ. ສອງ, ຍົກຍ້າຍທ່ານ ຄຳພັນ ພົມມະທັດ ກຳມະການກົມການເມືອງສູນກາງພັກ, ປະທານອົງການກວດກາແຫ່ງລັດ ແລະ ຫົວໜ້າອົງການຕ້ານການສໍ້ລາດບັງຫຼວງຂັ້ນສູນກາງ ໄປຮັບໜ້າທີ່ໃໝ່. ສາມ, ຍົກຍ້າຍທ່ານ ກີແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄປຮັບໜ້າທີ່ໃໝ່ຢູ່ສູນກາງແນວລາວສ້າງຊາດ. ສີ່, ແຕ່ງຕັ້ງທ່ານ ວັນໄຊ ພອງສະຫວັນ ກຳມະການກົມການເມືອງສູນກາງພັກ, ເລຂາທິການສູນກາງພັກ ໄປຮັບໜ້າທີ່ໃໝ່ເປັນປະທານອົງການກວດກາແຫ່ງລັດ ແລະ ຫົວໜ້າອົງການຕ້ານການສໍ້ລາດບັງຫຼວງຂັ້ນສູນກາງ. ຫ້າ ແຕ່ງຕັ້ງທ່ານ ພົນໂທ ວັນທອງ ກອງມະນີ ເລຂາທິການສູນກາງພັກ ໄປຮັບໜ້າທີ່ໃໝ່ເປັນລັດຖະມົນຕີກະຊວງປ້ອງກັນຄວາມສະຫງົບ. ສາມ ຮັບຮອງເອົາການສະເໜີຂອງທ່ານນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກ່ຽວກັບການພັກການຮັບອຸດໜູນບຳນານຂອງທ່ານ ຄຳເຈນ ວົງໂພສີ ກຳມະການສູນກາງພັກ ລັດຖະມົນຕີປະຈຳສຳນັກງານນາຍົກລັດຖະມົນຕີ. ໃນວັນທີ 20 ມັງກອນ 2026 ຢູ່ທີ່ສະໂມສອນກອງບັນຊາການທະຫານແຂວງ ໄດ້ຈັດພິທີປະກາດການປະດັບທຽບຊັ້ນນາຍທະຫານໃຫ້ແກ່ຄູອາສາ ທີ່ໄດ້ຮັບການບັນຈຸເຂົ້າເປັນລັດຖະກອນປ້ອງກັນຊາດ ຢູ່ກອງບັນຊາການທະຫານແຂວງອຸດົມໄຊ ຈຳນວນ 70 ສະຫາຍ ໂດຍການເຂົ້າຮ່ວມຂອງ ພົນຈັດຕະວາ ຕຸ້ຍ ພົມມີໄຊ ເລຂາຄະນະພັກກອງບັນຊາການທະຫານແຂວງບໍລິຄຳໄຊ, ຫົວໜ້າການເມືອງກອງບັນຊາການທະຫານແຂວງ, ສະຫາຍ ສົມສັກ ສຸພິໄລ ຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ມີຄະນະກອງບັນຊາການທະຫານເມືອງ, ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີໄດ້ມີການຜ່ານຂໍ້ຕົກລົງຂອງກົມໃຫຍ່ການເມືອງກອງທັບ ວ່າດ້ວຍການປະດັບທຽບຊັ້ນນາຍທະຫານໃຫ້ລັດຖະກອນປ້ອງກັນຊາດ ທີ່ຮຽນຈົບວິຊາສະເພາະຈາກສາຍລັດ ເຂົ້າບັນຈຸຢູ່ກອງບັນຊາການທະຫານແຂວງອຸດົມໄຊ, ເຊິ່ງອີງຕາມກົດໝາຍນາຍທະຫານກອງທັບປະຊາຊົນລາວ ແລະ ອີງຕາມຂໍ້ຕົກລົງຂອງກົມໃຫຍ່ເສນາທິການກອງທັບ ວ່າດ້ວຍການອະນຸມັດຄູອາສາເຂົ້າເປັນລັດຖະກອນປ້ອງກັນຊາດ, ເຊິ່ງໃນການປະດັບທຽບຊັ້ນໃນຄັ້ງນີ້ ປະກອບມີການປະດັບທຽບຊັ້ນຮ້ອຍໂທໃຫ້ລັດຖະກອນປ້ອງກັນຊາດທີ່ຮຽນຈົບລະດັບປະລິນຍາຕີ ແລະ ຊັ້ນສູງ 58 ສະຫາຍ ແລະ ປະດັບທຽບຊັ້ນຮ້ອຍຕີໃຫ້ລັດຖະກອນປ້ອງກັນຊາດທີ່ຮຽນຈົບລະດັບຊັ້ນກາງ 12 ສະຫາຍ. ໃນໂອກາດນີ້ ສະຫາຍ ສົມສັກ ສຸພິໄລ ພ້ອມທັງຕົວແທນຄູອາສາຈາກບັນດາເມືອງ ໄດ້ສະແດງຄວາມດີໃຈ ແລະ ຮູ້ບຸນຄຸນທີ່ພາກລັດ ກໍຄືກະຊວງປ້ອງກັນປະເທດ ທີ່ໄດ້ມອບໂກຕາລັດຖະກອນທະຫານໃຫ້ກັບຄູອາສາ ໄດ້ເຮັດໜ້າທີ່ສິດສອນຕໍ່ໄປ. ການປະດັບທຽບຊັ້ນແມ່ນເປັນການຈັດຕັ້ງປະຕິບັດຕາມນະໂຍບາຍຂອງພັກ ແລະ ລັດຖະບານ ໃຫ້ການຫັນເອົາຄູອາສາສະໝັກທີ່ມີຜົນງານ ແລະ ຄວາມຮູ້ຄວາມສາມາດເຂົ້າເປັນກຳລັງຫຼັກແຫຼ່ງໃນຂົງເຂດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ເພື່ອຮັບໃຊ້ຊາດ ແລະ ປະຊາຊົນຢ່າງເຕັມສ່ວນ. ໃນຕອນທ້າຍພິທີ, ພົນຈັດຕະວາ ຕຸ້ຍ ພົມມີໄຊ ໄດ້ໃຫ້ການໂອ້ລົມ ແລະ ສະແດງຄວາມຍ້ອງຍໍຊົມເຊີຍຕໍ່ກັບຜູ້ທີ່ໄດ້ຮັບການປະດັບທຽບຊັ້ນໃໝ່, ພ້ອມທັງເນັ້ນໜັກໃຫ້ຍົກສູງຄວາມຮັບຜິດຊອບຕໍ່ໜ້າທີ່ການເມືອງ, ສືບຕໍ່ຝຶກຝົນຫຼໍ່ຫຼອມຕົນເອງທາງດ້ານຄຸນສົມບັດ, ສິນທຳປະຕິວັດ ແລະ ວິຊາສະເພາະໃຫ້ມີຄວາມເຂັ້ມແຂງ ເພື່ອເປັນກຳລັງແຮງໃຫ້ແກ່ກອງທັບໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ງານດັ່ງກ່າວໄດ້ຈັດຂຶ້ນທີ່ສະໂມສອນວິທະຍາໄລຄູປາກເຊ, ໂດຍເຂົ້າຮ່ວມຂອງທ່ານ ສົມບູນ ເຮືອງວົງສາ ຮອງປະທານຄະນະກຳມະການປົກຄອງແຂວງຈຳປາສັກ, ຮອງສາດສະດາຈານ ວົງເດືອນ ໂອໂສ ຫົວໜ້າກົມສ້າງຄູ, ກະຊວງສຶກສາທິການ ແລະ ກິລາແຂວງ, ມີປະລິນຍາເອກ ສົມໄຊ ເທບສົມບັດ ຜູ້ອຳນວຍການວິທະຍາໄລຄູປາກເຊ ພ້ອມຄະນະ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນພິທີ, ປະລິນຍາເອກ ສົມໄຊ ເທບສົມບັດ ໄດ້ກ່າວວ່າ, ງານນິເທດສະການວິທະຍາສາດ ແລະ ລາຍງານຜົນການຄົ້ນຄວ້າວິໄຈຂອງວິທະຍາໄລຄູປາກເຊ ປະຈຳສົກຮຽນ 2025-2026 ຈັດຂຶ້ນໂດຍມີຈຸດປະສົງເພື່ອເປັນການກະຕຸກຊຸກຍູ້ໃຫ້ພະນັກງານຄູອາຈານ ແລະ ນັກສຶກສາ ໃນການນຳເອົາບົດຮຽນຄວາມຮູ້ຄວາມສາມາດທີ່ເປັນນະວັດຕະກຳອັນໃໝ່, ໂດຍສະເພາະນະວັດຕະກຳທາງດ້ານ AI ທີ່ກຳລັງເຂົ້າມາມີບົດບາດໃນການດຳລົງຊີວິດຂອງມະນຸດ ເພື່ອມານຳໃຊ້ເຂົ້າໃນການພັດທະນາການຮຽນການສອນ. ພ້ອມນັ້ນກໍເປັນການປຸກລະດົມໃຫ້ທຸກຄົນໄດ້ເຫັນຜົນກະທົບຂອງໄພທຳມະຊາດ ແລະ ການປົກປັກຮັກສາສິ່ງແວດລ້ອມ, ໂດຍເນັ້ນໜັກໃສ່ການປະຕິບັດຫຼັກການ 3R Reduce, Reuse ແລະ Recycle, ໃຊ້ໜ້ອຍ, ໃຊ້ຊ້ຳ ແລະ ນຳກັບມາໃຊ້ໃໝ່, ໂດຍສະເພາະໃນການນຳມາປະຍຸກເຂົ້າໃນການຜະລິດອຸປະກອນການຮຽນການສອນ. ອີກຈຸດປະສົງໜຶ່ງຂອງງານກໍຄືເປັນການນຳເອົາຜົນການຄົ້ນຄວ້າວິໄຈຂອງພະນັກງານຄູອາຈານ ທັງພາຍໃນວິທະຍາໄລຄູ ແລະ ພາກສ່ວນພາຍນອກ ມານຳສະເໜີ ແລະ ແລກປ່ຽນປະສົບການໃນການວິໄຈ ເພື່ອການແກ້ບັນຫາທາງສັງຄົມ ກໍຄືການແກ້ບັນຫາ ແລະ ການພັດທະນາການສຶກສາ. ໂດຍລວມກໍແມ່ນເປັນການສະແດງໝາກຜົນງານຂອງບັນດາພະນັກງານຄູອາຈານ ແລະ ນັກສຶກສາທີ່ຮັ່ງຫາກະກຽມ, ທັງເປັນການສ້າງບັນຍາກາດການຮຽນການສອນ ແລະ ການແລກປ່ຽນປະສົບການກັບສະຖາບັນການສຶກສາອື່ນໆ. ງານດັ່ງກ່າວນີ້ແມ່ນການຮວບລວມເອົາບັນດາຜົນງານການຜະລິດສື່ ແລະ ນະວັດຕະກຳຈາກກິດຈະກຳການຮຽນການສອນໃນແຕ່ລະສາຂາ ເພື່ອນຳມາວາງສະແດງ, ໂດຍເນັ້ນໃສ່ການນຳໃຊ້ນະວັດຕະກຳໃໝ່, ວັດຖຸທີ່ຫາໄດ້ງ່າຍຈາກທຳມະຊາດ, ຈາກວັດສະດຸທີ່ເຫຼືອໃຊ້, ນຳໃຊ້ງົບປະມານໜ້ອຍຕາມຄວາມຄິດຂອງງານ. ນອກຈາກນີ້ຍັງໄດ້ເຊີນບັນດານັກຄົ້ນຄວ້າທັງພາຍໃນ ແລະ ພາຍນອກ ເພື່ອນຳເອົາຜົນງານການຄົ້ນຄວ້າວິໄຈຂອງຕົນມານຳສະເໜີ. ພິເສດ, ພວກເຮົາໄດ້ເຊີນທ່ານຫົວໜ້າກົມສ້າງຄູ ກະຊວງສຶກສາທິການ ແລະ ກິລາ ເພື່ອບັນຍາຍພິເສດໃນຫົວຂໍ້ກ່ຽວກັບນະວັດຕະກຳການນຳໃຊ້ ICT ແລະ AI ເຂົ້າໃນການຮຽນການສອນ. ໃນໂອກາດເຂົ້າຮ່ວມພິທີ, ທ່ານ ສົມບູນ ເຮືອງວົງສາ ໄດ້ມີຄຳເຫັນວ່າ ງານນິທັດສະການ ແລະ ການລາຍງານຜົນການຄົ້ນຄວ້າວິໄຈຂອງວິທະຍາໄລຄູປາກເຊໃນຄັ້ງນີ້ ສຸດທີ່ມີຄວາມໝາຍ ແລະ ຄວາມສຳຄັນຍິ່ງຕໍ່ຊີວິດການເມືອງ ກໍຄືຄວາມເຕີບໃຫຍ່ເຂັ້ມແຂງທາງດ້ານວິຊາການໃນການກໍ່ສ້າງ ແລະ ພັດທະນາຄູ, ເພາະງານຄັ້ງນີ້ນອກຈາກຈະເປັນການຍົກບົດບາດຄູອາຈານຕາມທິດນຳຊອງລັດຖະບານແລ້ວ, ຍັງໄດ້ພ້ອມກັນນຳເອົາຜົນງານໃນການຈັດການຮຽນການສອນ ແລະ ການຄົ້ນຄວ້າວິໄຈ ພ້ອມງານປະດິດສ້າງໃໝ່ໆ ມາເຜີຍແຜ່ເພື່ອສ້າງເງື່ອນໄຂໃນການຕໍ່ຍອດໃຫ້ເກີດດອກອອກຜົນຕົວຈິງອີກດ້ວຍ.